ນີ້ເປັນຫາງໝູເນາະ ຫາງໝູສະໄໝແຕ່ເກົ່ານະພີ່ນ້ອງ ເຂົາຈະເຈາະໄມ້ໄປນີ້ເນາະ. ແວະມາໄຖ່ແຕ່ສວນ ແຕ່ວ່າພາເນາະ ໃນທຸກຄົນເດ້ ມັນເປັນວິຖີຊີວິດຂອງເຂົາເຈົ້າເນາະ ນະເບິ່ງເນາະ. ຂວານກໍໃຊ້ຂວານແບບແຕ່ເກົ່າເນາະ ຈະມີສອງຂ້າງເລີຍທຸກຄົນ. ພວກເຂົາເຈົ້າໄມ້ຕີຕະກີ້ ເຂົາເຈົ້າຕີເນາະ ກ້ຽງເນາະ ສານຂອງເຂົາ. ເວລາອັນຈະດັງ. ກາບສະບາຍດີພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ ແລະກະສະຫວັດດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານຄືເກົ່າເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍພາພີ່ນ້ອງມາຕິດຕາມຮັບຊົມພີ່ນ້ອງບ້ານນາລົງເນາະ ເມືອງນອງ ແຂວງສະຫວັນນະເຂດເນາະ. ຊ່ວງນີ້ກໍບັນຍາກາດລົມໜາວອີກແລ້ວທຸກຄົນ ພາຍຸເຂົ້າເນາະ ສ່ວນຫຼາຍ. ເມື່ອຄືນນີ້ກໍຝົນຕົກເນາະ ເຫັນຝົນຝອຍ ແຕ່ວ່າການປູກມັນຂອງພີ່ນ້ອງເຂົາເຈົ້າເນາະ ມັນກໍດີຂຶ້ນພີ່ນ້ອງ ຕິດຕາມຊົມກັນໄປເນາະ. ບ້ານນີ້ຄົນເຂົາເນາະ ເສັ້ນທາງເສັ້ນນີ້ຈະເຂົ້າດົງເນາະ ເຂົ້າປ່າດົງເນາະ. ເສັ້ນທາງເພິ່ນລົງໄປເອົານ້ຳກິນເນາະ ນ້ຳດື່ມນ້ຳໃຊ້ຢູ່ໃນປ່າພຸ້ນແຫຼະທຸກຄົນ. ເຮືອນກໍເປັນເຮືອນທຳມະດາເນາະ ສ່ວນຫຼາຍ ມັນອາກາດໜາວໆນີ້ເນາະ ໄປເອົານ້ຳເອົາໃນກໍຍາກເດ້ທຸກຄົນເດ້ ພີ່ນ້ອງ. ມັນຫ່າງໄກຈາກຕົວເມືອງເນາະ ຫຼາຍກໍຈະເຮັດສວນຜັກ ສວນຜັກ ປູກຜັກ ປູກຫຍ້າກິນເອງເນາະ ເຂົາເຈົ້າຈະເນາະ. ໂອ້ ສວນຜັກເດ້ທຸກຄົນເນາະ ນີ້ເປັນສວນຜັກຂອງເຂົາເຈົ້າເນາະ ປູກໄປຕາມທຳມະຊາດນີ້ ແບບນານເນາະ ເຊີຝຸ່ນສັດເນາະ ເປັດໄກ່. ເວລານີ້ເຂົາເຈົ້າ ບັນຍາກາດໜາວໆ ຫ້ອງນ້ຳກໍໄຄແຕ່ວ່າໂຄງການເຂົ້າໃນວານນີ້ເນາະ ເພິ່ນຈະນຳໃຊ້. ງົວກໍຈົນໜາວທຸກຄົນ ມັນໜາວເນາະ ອາກາດມັນໜາວເດ້ ມື້ນີ້ໜາວແຮງ. ເລ້ງແລ້ວງົວນີ້ເນາະ ໜາວ. ໂດຍ ສະບາຍດີ ອາກາດໜາວ. ນ້ຳປະປາບໍ່ນີ້? ໃຊ້ນ້ຳປະປາບໍ່? ສາມຄົນຈົນໄດ້ຄຶ່ງແລ້ວເນາະ. ມັນເປັນເລີ່ມມາ ຊື່ນັ້ນບໍ່? ຕາບອດ ຢ່າມາແລ້ວ ຈະບໍ່ເປັນຫຍັງ ມັນບໍ່ເຮັດຫຍັງດອກ ມາດົມເບິ່ງຊື່ໆ. ຈະມົກໄດ້ຂາມ ໂອ້ ແລ້ວນີ້ແຊບແລ້ວນີ້ ພາສະນັ້ນ ມາແລ້ວກິນເດີ ກິນໄດ້ມະຂາມເນາະ. ໂອ້ ບັນຍາກາດຍາມໜາວ ໜາວອີ່ຫຼີມື້ນີ້. ໂອ້ຍ ໜາວໆນີ້ຢູ່ກໍຍາກ. ໂອ້ຍ ຢູ່ໃສກໍຍາກແຫຼະ ມັນໜາວ. ບໍ່ໄດ້ອາບ ອາບກໍອາບແລ່ນອາບເຕັ້ນເນາະ. ປະໄວ້ກ່ອນ ນ້ຳຫາຈົ່ມໄວ້ກ່ອນ ຕິດໜີ້ກ່ອນ. ບັນຍາກາດໜາວເນາະທຸກຄົນ. ໂອ້ ອັນນີ້ກໍຕຳເຂົ້າເນາະ ຫາຢູ່ຫາກິນແບບທຳມະຊາດຢູ່ທຸກຄົນເອີຍ. ບ້ານແຫ່ງແຄມພູເຂົາເນາະ ຍັງໄຄແຕ່ ມີຜັກມີຫຍ້າ ໄປຫາກິນແຖວປ່າແຖວດົງເນາະ. ບັນຍາກາດໜາວໆ ແນວນີ້ ສ່ວນຫຼາຍກໍປະຊາຊົນກໍຜິງໄຟຄືວ່າແຫຼະເນາະ ມາແຕ່ໄຮ່ແຕ່ສວນ ກົ້ນມັນ. ໂອ້ ໄມ້ແດງເດ້ທຸກຄົນເນາະ ໄມ້ແດງເນາະ ນຳມາເລີຍເຮັດເສົາເຮືອນ ໄມ້ວົງກົບເນາະ ວົງກົບ. ສະບາຍດີ. ນີ້ເປັນກີ້ກະຕ່ຳແຜ່ຊິນເນາະ ໄມ້ລຽງລາຍທີ່ເຮັດໂດຍໄມ້ເນາະ ກັບຜ້າພື້ນ ຜ້າພື້ນໄວ້ດັງເອງ ມັນລຸກງ່າຍເນາະ ມັນຈຶ່ງໄດ້ຜ້າ. ເອົ້າ ມາແຕ່ໄຮ່ບໍ່ນະ? ໂອ້ ເປັດເນາະ ເພິ່ນມາແຕ່ໄຮ່ແຕ່ສວນ ກົ້ນມັນແລ້ວຍາມນີ້ ເສຍຫຍ້າມັນເດ້ທຸກຄົນເດ້. ອັນການຜ້າພື້ນນີ້ຈະເປັນງານຂອງຜູ້ຍິງເນາະ ນ້ອງເຂດຊົນນະບົດເຂດນີ້ເນາະ ເມືອງນອງ. ບາງຄັ້ງກໍອາດຈະປວດແອວນຳເນາະ. ຜູ້ຊາຍເຂົານີ້ຈະບໍ່ໄດ້ຜ້າບໍ່? ມີແຕ່ຜູ້ຍິງ. ໂອ້ ມາແຕ່ອັນງັດມັນຕົ້ນເນາະນີ້ເນາະ. ມີແຕ່ຜູ້ຍິງ. ການຜ້າພື້ນມັນລຸກງ່າຍເນາະ ອອຍໄຟສະດວກເດ້ ລົມໜາວນີ້ເນາະ. ກໍໃຊ້ຂວານກອງພື້ນກຽມໄວ້ເນາະ ຫຼາຍໆ. ບາງອັນເຮືອນກໍຈະ ເພິ່ນຈະອັນໃຊ້ໂຮງສີແລ້ວເນາະ ປັດຈຸບັນນີ້ເນາະ ຕຳເຂົ້າກໍຍັງມີຢູ່ ກໍເປັນບາງບ່ອນແລ້ວ. ນ້ອງກໍແບະຟືນມາແຕ່ໄຮ່ແຕ່ນາ ທຸກຄົນເນາະ ຂ້າມທາງຕ້ອງໄດ້ແບະມາ ເປັນວຽກຂອງຜູ້ຍິງເດ້ ແບະຟືນມານີ້ເນາະ. ເວລາອັນຈະດັງຍາມເລີແລ້ວ ຜ້າຍາມນັ້ນເນາະ ແມ່ນບໍ່? ຜ້າໄວ້ດັງມື້ເຊົ້າບໍ່ນີ້ ຜ້ານີ້? ເຮົາ ຖ້າຍາມແລງນີ້ຈະດັງໄວ້ມື້ເຊົ້າເນາະ ເອົາໄວ້ດັງມື້ເຊົ້າ ມື້ເຊົ້າແລ້ວໄວ້ດັງຍາມແລງ ຫຼືວ່າຍາມຝົນຕົກເນາະ ຈະແບບນີ້ເນາະ ທຸກຄົນເນາະ. ສ່ວນຫຼາຍຜູ້ຍິງເຂົາຈະຜ້າພື້ນເອງເດ້ທຸກຄົນ ຫາເອງ ຜ້າເອງເນາະ ພີ່ນ້ອງເຂດຊົນນະບົດນີ້ເນາະ. ແວະມາໄຖ່ແຕ່ສວນ ແລ້ວມາຜ້າເນາະ ໄດ້ທຸກຄົນເດ້ ມັນເປັນວິຖີຊີວິດຂອງເຂົາເຈົ້າເນາະ. ເບິ່ງເນາະ ຂວານກໍໃຊ້ຂວານແບບແຕ່ເກົ່າເນາະ ຈະມີສອງຂ້າງເລີຍທຸກຄົນ. ຜ້າພື້ນດັງໄຟ. ພື້ນນີ້ໃຊ້ລົດແກ່ມາບໍ່? ໂດຍ ໄຖ ໄຖນາເນາະ ໄຖເດ້. ຜ້າໄວ້ດັງຍາມເຊົ້າຍາມແລງ. ຜ້າແລ້ວກໍຂຶ້ນໄວ້ ທ້ອງຖິ່ນແຕ່ລະບ້ານເນາະ ແຕກຕ່າງກັນ. ວິຖີແບບຊາວບ້ານ. ນີ້ກໍລົມໜາວທຸກຄົນເນາະ ຍັງຕຳເຂົ້າຢູ່ເນາະ ສ່ວນຫຼາຍຕຳແຕ່ມື້ເຊົ້າເນາະ ເຂົ້ານີ້ເນາະ ຄົກເຂົາເຈົ້າໃໝ່ດີແຕ່ກີ້ ເຈົ້າດີເນາະ ກ້ຽງເນາະ ສາດ ເຂົ້າ ຄົກໄວ້ຕາມຊົມເນາະ. ໄປຊິເລີ ໄປເມືອງບໍ່? ໄປເມືອງ. ສະບາຍດີ. ຊິໄປເມືອງບໍ່? ໄປຊິເລີ. ວ່າເມືອເຮືອນ ເມືອເຮືອນ. ເອີ ໄດ້ນ້ຳປະປາແລ້ວເນາະທຸກຄົນເນາະ. ນອນເພິ່ນ ຂັ້ນເທິງເພິ່ນ ໂຄງການມາລົງເລີຍ. ໂອ້ ແປງລົດເອງເລີຍນີ້ທຸກຄົນ ແປງລົດເອງເລີຍ ເກັ່ງຫຼາຍເນາະ. ໂອ້ ຍັງເກັ່ງໂຊລົດບໍ່? ເດີ ໂອ້ ຖ່າຍຊົກມັນ ຖ່າຍຊົກລົດໃໝ່ບໍ່? ເກັ່ງໂຊ. ໂອ້ ຄັນນີ້ແງກອາໄຫຼ່ເລີຍ ລົດສິງເນາະ ໄປແກ່ມັນຕົ້ນ. ຄວາມເກັ່ງຄວາມສາມາດຂອງພີ່ນ້ອງເຂດຊົນນະບົດ ເກັ່ງໂຊເອງໄດ້ເນາະ ແປງຍາມສຸກເສີນ ບໍ່ໄດ້ແກ່ເລີຍທຸກຄົນເລີຍ. ໂອ້ຍ ເກັ່ງອີ່ຫຼີ ຂ້ອຍນີ້ບໍ່ເປັນຊ້ຳຂ້ອຍ. ທີ່ທຸກຄົນຕຳ ສ່ວນຫຼາຍຕ່ຳກີ້ເນາະ ວິຊາຊີບຂອງເພິ່ນເນາະ ຕ່ຳແຜ່ສິ້ນ ແຜ່ເສື້ອຜ້າ ຫຍັງຕ່າງໆ ມັນກະໂຈຍທຸກຄົນ. ໃຊ້ແບບລຸ້ນສອງກໍມີເນາະ ລຸ້ນແບບດຽວກໍມີເນາະ ລຸ້ນໜຶ່ງກໍມີເນາະ. ເວລາມັນໜາວເນາະ ຈະບໍ່ຄ່ອຍເຫັນມັນ ເຂົາຕ່ຳເນາະ ເຮົາບໍ່ຄ່ອຍເຫັນເຂົາຕ່ຳຫູກເນາະ. ຖ້າມັນບໍ່ໜາວນີ້ ໂອ້ ຫຼາຍດອກນີ້ ບ່ອນຕຳເຂົ້າ ສ່ວນຫຼາຍເຂົາຕຳມື້ເຊົ້າເດ້ທຸກຄົນ ຕຳມື້ເຊົ້າເນາະ ເຂົາເຈົ້າຕຳມື້ເຊົ້າ ເພາະວ່າມັນໜາວ ຕຳມື້ເຊົ້າເນາະ. ຢູ່ສວນຜັກກ່ອນພີ່ນ້ອງ ນີ້ເລົ້າເຂົ້າເຂົາເຈົ້າ ເຂົາເຈົ້າໄວ້ຢູ່ນອກເນາະ. ສວນຜັກ ໃສ່ນີ້ໃນສວນຜັກເນາະ. ໂອ້ຍ ນ້ຳບໍ່ພຽງພໍເນາະ ນ້ຳປະປາຢູ່ບໍ່ພຽງພໍເນາະ ເຮັດໃຫ້ມັນນັ້ນເນາະ. ງົວກໍໄລ່ມາພຸເນາະ ໂອ້ ຈ່ອຍ ບໍ່ອຸດົມສົມບູນໄປເລີຍງົວກະ. ນີ້ເປັນທາງໝູເນາະ ທາງໝູສະໄໝແຕ່ເກົ່ານີ້ເນາະ ເຂົາຈະເຈາະໄມ້ໄວ້ນີ້ເນາະ ເປັນທາງໝູ. ມີບ່ອນຈັບຄະແນນນີ້ເນາະ ມີບ່ອນຈັບຄະແນນເນາະ. ນີ້ກໍຍັງໃຊ້ຢູ່ບາງບ່ອນກໍເນາະ. ຕຳຫູກຢູ່ເທິງພຸ້ນທຸກຄົນ. ແບບລຽບງ່າຍ ລ້າງຖ້ວຍຢູ່ເທິງເຮີດເລີຍເນາະ. ໂອ້ ລົດໄຖນາ ໃຊ້ລົດໄຖນາເປັນປະຈຳ ຕາກຫຍ້າໄວ້ ຫຍ້າໄວ້ແຕ່ໄຮ່ເນາະ ຕາກຫຍ້າໄວ້ ຫຼັງຈາກມັນເລີຍກໍຊອຍ ເພິ່ນກໍຊອຍເລີຍເນາະ.